ຄົນ. ໂອ້ ພີ່ນ້ອງ ມັນແປກເດ້ພີ່ນ້ອງ ປະເພນີບ້ານເຮົາພີ່ນ້ອງເອີຍ ຮີດ 12 ຄອງ 14 ສົງຄາມບາງກອກພີ່ນ້ອງ. ສະດອນນົກໃນເວລາໃນເບີມັນໃຫ້ຕໍ ໄດ້ກໍໄດ້. ຕອນນີ້ກໍຄືເຂົາເຈົ້າກະຊິເວົ້າສຳເລັດ ທຸກຄົນ ເຂົາເຈົ້າກະຊິມອບອາຫານເຮັດກິນໃຫ້ຊາວໝູ່ບ້ານ ເຈົ້າບ່າວມາມື້ນີ້ ເປັນຕາມປະເພນີເດີທຸກຄົນ ເຫັນບໍ່? ເຈົ້າບ່າວກັບເຈົ້າສາວກະເອົາຂຶ້ນຄ່າສິນສອດກັບໂຕະກັບໝໍ້ ປະເພນີບ້ານເຮົາ ສິ່ງທີ່ເຮົາຂາດບໍ່ໄດ້ພີ່ນ້ອງ ຮີດ 12 ຄອງ 14 ສົງຄາມບາງກອກບຣູບ້ານເຮົາ ປະມານສ່ຳນີ້ລະທຸກຄົນ. ຕອນນີ້ຖືວ່າເຖົ້າແກ່ແນວໂຮມກໍກຳລັງລົມກັນເລື່ອງເລື່ອງຮີດຄອງປະເພນີບ້ານເຮົາທຸກຄົນ ເຮັດຕາມຮີດຄອງປະເພນີບ້ານເຮົາ ບ້ານສີເມືອງ ແຂວງສະຫວັນນະເຂດ. ອັນນີ້ກໍວ່າເຖົ້າແກ່ບ້ານ ທາງເຈົ້າບ່າວ ແລະ ເຖົ້າແກ່ທາງເຈົ້າສາວມາລົມກັນ ຕາມຮີດຄອງປະເພນີບ້ານເຮົາ ແລະ ຄ່າດອງ ລົມກັນແລ້ວຈັກໜ້ອຍຈຶ່ງເຂົ້າເຮືອນຜູ້ສາວທຸກຄົນເນາະ. ແມ່ນເຈົ້າສາວທຸກຄົນ ພີ່ນ້ອງເຈົ້າສາວທຸກຄົນເນາະ ຍັງລໍຖ້າເວົ້າການເຂົ້າດອງ ເຂົ້າດອງ ຮີດຄອງປະເພນີບ້ານຂຶ້ນໄປແລ້ວທຸກຄົນ. ອັນນີ້ຄືວ່າບ້ານເຈົ້າບ່າວກຳລັງຊິເຂົ້າເຮືອນເຈົ້າສາວແລ້ວເນາະ ເວົ້າກັນແລ້ວເນາະ ເຂົ້າດອງຮີດຄອງປະເພນີບ້ານເຮົາ ເຮັດຕາມຮຽບຮ້ອຍແລ້ວ. ອັນນີ້ຄືວ່າກຳລັງໄປແລ້ວ ອັນນີ້ຄືວ່າເຈົ້າສາວ ກຳລັງເດີນທາງທຸກຄົນເນາະ ຮີດຄອງປະເພນີບ້ານເຮົາແລ້ວ ແລ້ວກະເວົ້າເຂົ້າດອງແລ້ວ ກຳລັງເດີນທາງເຂົ້າເຮືອນເຈົ້າສາວແລ້ວທຸກຄົນ. ຫຼາຍຄົນນີ້ຄືວ່າບ້ານມາຈາກກ້ຽນ ບ້ານເຈົ້າບ່າວເນາະ ກຳລັງຊິເຂົ້າເຮືອນເຈົ້າສາວແລ້ວທຸກຄົນ ເບິ່ງນີ້ຫຼາຍໆຄົນ. ຖ້າຕັ້ງດົນໄດ໋ ຫິວເຂົ້າຫິວນ້ຳ ອົດເອົາເນາະ. ອັນນີ້ຄືວ່າເຈົ້າສາວກຳລັງຊິໄປເຂົ້າເຮືອນຕົວເອງແລ້ວ. ອ້າວ ໄປໆໆ ຣາກີ ຣາກີເຕ ຕົວເນົ່າເດ້. ເອົາ ຕອນນີ້ເຈົ້າສາວເຂົ້າແລ້ວເດີທຸກຄົນ ຊາວບ້ານ ຊາວບ້ານເຂົ້າປະແລ້ວ ເຈົ້າສາວເຂົ້າຕາມຫຼັງມາອ້ອງຕົວນີ້ພີ່ນ້ອງ. ມື້ນີ້ກະສາວສຸກກະເປັນໝູ່ເຈົ້າສາວ ກໍເລີຍເພິ່ນກະມາຊ່ອຍກ່ອນທຸກຄົນ. ຕອນນີ້ເຈົ້າສາວເຂົ້າບ້ານເຮືອນຕົວເອງແລ້ວທຸກຄົນ ເຈົ້າບ່າວກໍເຂົ້າປະແລ້ວເນາະ ເບິ່ງຕອນນີ້. ເອົາ ຕອນນີ້ສາວສຸກກໍເປັນໝູ່ເຈົ້າສາວທຸກຄົນ ເຈົ້າບ່າວກໍໄປແລ້ວ ຈັກໄປໃສແລ້ວເນາະ. ເອົາ ໃຫ້ເຈົ້າສາວເຂົ້າກ່ອນ. ປົກກະຕິເຈົ້າສາວ ສາວຍວງ ປ້າຍວງເລີຍແມ່ນປ້າ. ໄປເລີຍ ເບິ່ງເຈົ້າບ່າວ ໄປຊອຍຍວງແມ່ ເຈົ້າສາວທຸກຄົນກຳລັງຊິເຂົ້າກ່ອນ. ປາງໜ້າໄວ້ເຈົ້າສາວ ສະດົກໄວ້ ໄປເລີຍແມ່ ໄປຊອຍຍວງໄປ ອັນນີ້ຊອຍຍວງເລີຍນີ້ ໂອເຄ ເອົາເບີ ອັນນີ້ຄືວ່າເຮືອນເຈົ້າສາວແລ້ວ ທຸກຄົນກຳລັງຊິຂຶ້ນເຮືອນແລ້ວເບິ່ງ. ເຈົ້າສາວໜ້າຊິໜັກຫຼາຍເນາະ ເຈົ້າສາວເນາະ ເຈົ້າເນາະ. ເບິ່ງທຸກຄົນ ຄົນອ້ອງນີ້ຫຼາກຫຼາຍເລີຍ. ອັນນີ້ຄືສຳລັບຜູ້ສາວເດ້ ຖ້າບໍ່ກິນໂຕນີ້ກໍບໍ່ໃຫ້ຂຶ້ນເຮືອນເນາະ ຜູ້ສາວເນາະ. ໂອ້ ຜູ້ສາວຕ້ອນຮັບເປັນຢ່າງດີເລີຍທຸກຄົນ. ເອົາ ພີ່ນ້ອງ ປະເພນີບ້ານເຮົາກໍແບບນີ້ເດີທຸກຄົນ. ອັນນີ້ຄືເຈົ້າສາວ ເຈົ້າສາວຍັງຊິອອງຕົວນີ້. ມາເລີຍ ມາເລີຍເວີຍ. ເອົາ ເຈົ້າສາວຂຶ້ນກ່ອນ. ໄປເລີຍເຈົ້າສາວ. ນີ້ທຸກຄົນ ປະເພນີຊົນນະບົດລາວ ຊົນເຜົ່າມົ້ງກອງ ກໍແບບນີ້ເດີພີ່ນ້ອງ. ທາງສາວໝູ່ບ້ານກໍຕ້ອງຂຶ້ນຈຸດນີ້ລະ ເຮືອນອີ່ພໍ່ອີ່ແມ່ເດີທຸກຄົນ. ຕອນນີ້ສາວສຸກກໍເປັນໝູ່ຂອງເຈົ້າສາວ ເພິ່ນກໍມາຊ່ອຍວຽກກ່ອນ ຖືເຄື່ອງຂອງໃຫ້ເຈົ້າສາວກ່ອນເດີທຸກຄົນ. ຕ້ອງຂຶ້ນແບບນີ້ເດີພີ່ນ້ອງ ປະເພນີບ້ານເຮົາທຸກຄົນ ເຫັນບໍ່? ແມ່ນ ຖອຍຕິ ຖອຍຕິ ຖອຍຕິ. ເອົາ ທຸກຄົນ ຕອນນີ້ກໍຄືຊາວບ້ານກໍມາ ນີ້ຄືວ່າຊາວບ້ານກຳລັງຂຶ້ນເຮືອນເຈົ້າສາວແລ້ວທຸກຄົນ. ຂຶ້ນກໍຂຶ້ນແບບນີ້ແຫຼະ ຮີດຄອງແບບນີ້ບ້ານເຮົາ. ຖ້າເປັນຜູ້ຊາຍກໍຄືວ່າຜູ້ສາວກໍຕ້ອງຍື່ນເຫຼົ້າກ່ອນ ຈັ່ງຂຶ້ນໄດ້ທຸກຄົນ. ຮະ ເອົາ ແລ້ວສາວນຽງໄຫ້ແລ້ວ ບັດນີ້ຜູ້ໃດກໍບໍ່ຢາກກິນແລ້ວ. ເອົາ ອັນນີ້ຄືຜູ້ສາວເປັນເດັກເສີບເດີທຸກຄົນ ເປັນເດັກເສີບຕ້ອນຮັບໝູ່ບ້ານເຈົ້າບ່າວມາມື້ນີ້ພີ່ນ້ອງ ທັງສາມໝູ່ບ້ານ. ຄັນຜູ້ຊາຍນີ້ ຄັນຜູ້ບ່າວນີ້ເພິ່ນຍື່ນ ຄັນແມ່ເຖົ້ານີ້ເພິ່ນບໍ່ໄດ້ຍື່ນ ເພິ່ນວ່າຢ້ານເມົາກ່ອນເນາະ ເພາະວ່າອີ່ພໍ່ອີ່ແມ່ຍັງບໍ່ທັນກິນເຂົ້າກິນນ້ຳເດີທຸກຄົນ. ເອົາ ຜູ້ບ່າວທາງນັ້ນເດ້ ບໍ່ໄດ້ຍື່ນບໍ່? ຜູ້ບ່າວທາງນັ້ນ ຜູ້ບ່າວອາຕຸນະ. ນີ້ຜູ້ສາວຫຼາກຫຼາຍ ມາຫຼາຍຄົນເດີທຸກຄົນ. ສາວໝູ່ບ້ານປຸດຈາຕຽນ ມີແຕ່ຄົນງາມໆ ຈົບງາມໆ ງາມແບບທຳມະຊາດເດີທຸກຄົນ. ເຫັນບໍ່? ງານແຕ່ງງານຊົນເຜົ່າບຣູບ້ານເຮົາຕ້ອງແບບນີ້ ສິ່ງທີ່ເຮົາປະບໍ່ໄດ້ເດີທຸກຄົນ. ອັນນີ້ຄືວ່າເຮືອນເຈົ້າສາວທຸກຄົນ ຂຶ້ນກໍຕ້ອງຢູ່ໂຕະແບບນີ້ເນາະ ເພາະວ່າຢູ່ເຮືອນກໍມັນຫຼາຍຄົນເຕັມແລ້ວທຸກຄົນ ຕ້ອງເຮັດແບບນີ້ແຫຼະ ບ້ານເຮົາ. ອັນນີ້ຄືເປັນເດັກເສີບ ເພິ່ນຈັບແກ້ວເຫຼົ້າຄົນລະແກ້ວ. ຖ້າເຫັນຜູ້ບ່າວຫຼໍ່ໆນີ້ ເພິ່ນຍື່ນເຕັມໆເລີຍເດ້. ປ້າ ທາງນັ້ນກໍມີທຸກຄົນ ເຫັນບໍ່? ເຂົາເຈົ້າມາຈັບໄວ້. ໂອ້ຍ ໜ້າຊິບໍ່ກ້າຂຶ້ນລະພີ່ນ້ອງມື້ນີ້. ເອົາ ມີແຕ່ສາວງາມໆ. ອັນນີ້ຄືຜູ້ບ່າວໂສດເດີ ເພິ່ນລໍຖ້າຜູ້ສາວຂຶ້ນພີ່ນ້ອງ. ເປັນຕາມ່ວນພີ່ນ້ອງ ປະເພນີຄິດນີ້ເດ້ ວ່າຈະເປັນຈຸດນີ້ກັບຜູ້ສາວຍື່ນເຫຼົ້າ ໄປຊິຮອດເຮືອນຜູ້ສາວຍື່ນເຫຼົ້າ ມີແຕ່ມືອ່ອນໝົດພີ່ນ້ອງເອີຍ. ກໍຄືຫຼັງຈາກນັ້ນກໍຄືຊາວບ້ານຕ້ອງຢູ່ຕຸບນ້ອຍໆເດ້ ແບບເຮົາເຂົ້າເຮືອນອີ່ພໍ່ແມ່ບໍ່ໄດ້ ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ແບບນີ້ພີ່ນ້ອງ. ກໍຄືທາງສາວໝູ່ບ້ານເຈົ້າບ່າວ ເຂົາເຈົ້າມາຫຼາຍໆຄົນໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ໄດ້ ຕ້ອງຢູ່ຈຸດນີ້ກ່ອນເດີທຸກຄົນ. ອັນນີ້ຄືເຈົ້າສາວບໍ່ພີ່ນ້ອງ? ເຈົ້າສາວຕ້ອງຢູ່ຈຸດນີ້ພີ່ນ້ອງ. ໂອ້ຍ ມັນເຕັມຫຼາຍພີ່ນ້ອງ ເພາະວ່າມື້ນີ້ເຂົາເຈົ້າຕ້ອງນອນແບບນີ້ພີ່ນ້ອງ ກິນເຂົ້າກໍຢູ່ນີ້ ນອນກໍຢູ່ນີ້ເດີພີ່ນ້ອງ ທາງໝູ່ບ້ານເຈົ້າບ່າວເດີທຸກຄົນ. ມັນເປັນຕາມປະເພນີບ້ານເຮົາ ຕ້ອງຢູ່ຕູບນ້ອຍໆແບບນີ້. ອັນນີ້ຄືເຈົ້າສາວພີ່ນ້ອງ ນຸ່ງຊຸດຊົນເຜົ່າມົ້ງກອງເດ້. ເຈົ້າບ່າວຍັງບໍ່ທັນໄດ້ມາພີ່ນ້ອງ ເຫັນບໍ່? ປະເພນີບ້ານເຮົາຕ້ອງຢູ່ແບບນີ້ພີ່ນ້ອງ. ກໍຄືຫຼັງຈາກນັ້ນເຂົາເຈົ້າຢູ່ຈຸດນີ້ແລ້ວກໍມີເຂົ້າຕົ້ມບໍ່ ມີກ້ວຍບໍ່ ຕ້ອງຍໍໃຫ້ໝູ່ບ້ານເຈົ້າບ່າວມາກິນພີ່ນ້ອງ. ມັນເປັນຄວາມສາມັກຄີ ເລັກໆນ້ອຍໆກໍຢ່າ ຕ້ອງກິນພີ່ນ້ອງ. ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ມັນຊິເຕັມຫຼາຍບໍ່ພີ່ນ້ອງເອີຍ ມັນແປກເລີຍ ງານແຕ່ງງານຊົນເຜົ່າບຣູມົ້ງກອງບ້ານເຮົາພີ່ນ້ອງ. ປ້າ ເຂົາເຈົ້າຈົນນັ່ງບໍ່ໄດ້ ມັນເຕັມທຸກຄົນເອີຍ. ສິ່ງທີ່ປະບໍ່ໄດ້ກໍຄືກອງເລີຍທຸກຄົນ ກອງເດ້ ກອງມາຕີພີ່ນ້ອງ ແລ້ວກະຄ້ອງ ທາງນີ້ກໍຄືຝ່າຍຜູ້ໃຫຍ່ບ້ານເຮົາພີ່ນ້ອງ ມີເຖົ້າແກ່ນາຍໂຮມພີ່ນ້ອງ ເຂົາເຈົ້າຍັງຊິເວົ້າຕາມປະເພນີບ້ານເຮົາ ຮີດ 12 ຄອງ 14 ຜູ້ຍິງກໍຄືເຂົ້າບໍ່ໄດ້ເດີທຸກຄົນ ມີແຕ່ຜູ້ຊາຍພີ່ນ້ອງ ເຂົາເຈົ້າຍັງຊິເວົ້າຕາມປະເພນີກ່ອນ. ຫຼັງຈາກນັ້ນເຂົາເຈົ້າຈຶ່ງມອບອາຫານພີ່ນ້ອງ ໃຫ້ຊາວບ້ານເຮັດກິນເດີທຸກຄົນ. ຫຼັງຈາກນັ້ນກໍຄືເຂົາເຈົ້າກໍຊິມອບຕາມສິນສອດກ່ອນ ກໍຄືເວົ້າຕາມນີ້ທຸກຄົນ ເຫັນບໍ່ ເຮົາເຂົ້າບໍ່ໄດ້ພີ່ນ້ອງ. ເອົາ ອັນນີ້ເປັນເດັກເສີບສາວອາທິດ ເພິ່ນກໍຝ່າຝືນເດີທຸກຄົນ ເວລາຮອດໝູ່ບ້ານເຈົ້າບ່າວ ໄປເຮືອນອີ່ພໍ່ອີ່ແມ່ເຈົ້າສາວ ຢູ່ນີ້ແຫຼະພີ່ນ້ອງ. ອັນນີ້ເປັນສາວໂສດ ເຂົາເຈົ້າມາຊ່ອຍວຽກເດ້ ຊ່ອຍວຽກເຮືອນຫຼັງນີ້ທີ່ເຂົາເຈົ້າເຮັດງານດອງເນາະທຸກຄົນ ເຫັນບໍ່ ນ້ອງກໍຝ່າຝືນ ເວລາເຮັດກິນມັນສະດວກສະບາຍທຸກຄົນ. ວິຖີຊີວິດສາວລາວບ້ານເຮົາຕ້ອງແບບນີ້ພີ່ນ້ອງ ຖ້ານ້ອງເອົາຜົວກໍຄືສາວໝູ່ບ້ານອີກມາຊ່ອຍ ແຕ່ມື້ນີ້ນ້ອງມາຊ່ອຍສາວອາເວີຍເອົາຜົວເດີທຸກຄົນ. ມັນແປກປະເພນີບ້ານເຮົາເດີທຸກຄົນ ບ້ານເຮົາກໍບໍ່ໄດ້ໃຊ້ຖ່ານ ສາວນຽງກໍມາຊ່ອຍວຽກແດ່ມື້ນີ້ພີ່ນ້ອງ. ໂອ້ ພີ່ນ້ອງ ມັນແປກເດ້ພີ່ນ້ອງ ປະເພນີບ້ານເຮົາພີ່ນ້ອງເອີຍ ຮີດ 12 ຄອງ 14 ຊົນເຜົ່າມັງກອງພີ່ນ້ອງ. ບັດນີ້ກໍຄືເຂົາເຈົ້າກະຊິເວົ້າສຳເລັດທຸກຄົນ ເຂົາເຈົ້າກະຊິມອບອາຫານເຮັດກິນໃຫ້ຊາວໝູ່ບ້ານເຈົ້າບ່າວມາມື້ນີ້ ເປັນຕາມປະເພນີເດີທຸກຄົນ ເຫັນບໍ່ ເຈົ້າບ່າວກັບເຈົ້າສາວກະເອົາຂຶ້ນຄ່າສິນສອດກັບໂຕະກັບໝໍ້ ປະເພນີບ້ານເຮົາ ສິ່ງທີ່ເຮົາຂາດບໍ່ໄດ້ພີ່ນ້ອງ ຮີດ 12 ຄອງ 14 ຊົນເຜົ່າມັງກອງບຣູບ້ານເຮົາ ປະມານສ່ຳນີ້ລະທຸກຄົນ. ສະບາຍດີສາວອາທິດ ເຮັດຫຍັງ? ກຳລັງສຸນ້ຳບາດານເນາະ. ໂອ້ ທຸກຄົນ ເບິ່ງສາວອາທິດກຳລັງສຸນ້ຳບາດານ ແລ້ວກະຈັກໜ້ອຍແບກນ້ຳໄປ ເພື່ອຊິຕັກນ້ຳເຮັດກິນທຸກຄົນ ຊ່ວຍອີ່ແມ່ເນາະ. ຕອນນີ້ກະກຳລັງສຸນ້ຳບາດານຢູ່ເນາະ. ບ້ານ ອັນນ່າ ເຮືອນສາວອາທິດກະໄກເຕີບເດ້ກັບນ້ຳບາດານທຸກຄົນ. ອັນນີ້ຄືວ່າສາວລາວບ້ານເຮົາ. ຕອນນີ້ສາວອາທິດກຳລັງແບກນ້ຳເອົາເມືອຢູ່ເຮືອນທຸກຄົນ. ອັນນີ້ຄືວ່ານ້ຳບາດານ. ເບິ່ງເຮືອນສາວອາທິດກະໃກ້ເດີທຸກຄົນ ໃກ້ເຕີບກັບນ້ຳບາດານນີ້. ເບິ່ງສາວລາວດຳລົງຊີວິດບ້ານເຮົານີ້ມັນບໍ່ໄດ້ງ່າຍທຸກຄົນ. ໂອ້ ໃກ້ເຕີບກັບນ້ຳບາດານເນາະ ໃກ້ເຕີບເຮືອນສາວອາທິດ ເພື່ອດຳລົງຊີວິດຊ່ວຍອີ່ແມ່ທຸກຄົນ. ມັນບໍ່ໄດ້ງ່າຍເດ້. ເອົາ ໃກ້ເຕີບເຮືອນສາວອາທິດທຸກຄົນ. ໂອ້ ດຳລົງຊີວິດຊ່ວຍອີ່ແມ່ຕັກນ້ຳບາດານນີ້ ເພື່ອຊິໄດ້ກິນນ້ຳ ມັນບໍ່ໄດ້ງ່າຍເດ້ທຸກຄົນ. ຊາວລາວບ້ານເຮົາ ເຜົ່າມັງກອງເນາະ ຊົນເຜົ່າບຣູທຸກຄົນ. ສາວອາທິດກະດຸເດ້. ອັນນີ້ຄືວ່າເຮືອນສາວອາທິດເນາະ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍຫຼາຍເນາະ. ໂອ້ ທຸກຄົນ ເບິ່ງສາວອາທິດກະເມື່ອຍຫຼາຍ ເພິ່ນວ່າແບກນ້ຳສອງຄຸເຕັມໝົດເລີຍ ປະມານນ້ຳໜັກນີ້ 15 ກິໂລໄດ໋ທຸກຄົນ. ແນວໃດສາວອາທິດ ຄືວ່າມີຄົນຂໍເປັນແຟນແລ້ວບໍ່? ມີແຟນແລ້ວບໍ່? ຍັງເນາະ ຍັງໂສດຍັງເສັງຢູ່ເນາະ. ໂອ້ ຍັງຕ້ອງການຄູ່ ຕ້ອງການແຟນເນາະ. ເອົາ ທຸກຄົນ ຫຼັງຈາກໄປສົ່ງເຈົ້າບ່າວເຈົ້າສາວຮອດເຮືອນແຕ່ງງານກັນມື້ນີ້ ແລ້ວກະຖ່າຍຕາມຮີດຂອງປະເພນີທີ່ຂຶ້ນເຮືອນບໍ່ ຫຼືວ່າຖ້າກຳລັງລົມກັນຈັ່ງໃດເນາະ ກະປະມານນີ້ແຫຼະ. ຄລິບນີ້ ຢ່າລືມ ບ່າວເພັດຝາກກົດໄລ ກົດແຊ ກົດຕິດຕາມຄລິບຕອນຕໍ່ໄປ. ຄລິບນີ້ກໍຊິຈົບໄວ້ນີ້ກ່ອນທຸກຄົນ. ບາຍບາຍ ເຈີກັນຄລິບໜ້າເດີ. ຢ່າລືມຮັບຊົມຮັບຟັງເດີ. ບາຍບາຍ.